ກະສະບາຍດີພີ່ນ້ອງເນາະ, ມື້ນີ້ກະຊິມາອັບເດດສະຖານະການເຮືອນຕອນນີ້ເນາະ. ຫຼັງຈາກໄດ້ມາເຄື່ອງ, ອັນນີ້ກໍຈະເປັນຕູ້ທີ່ວ່າອັບຄລິບລົງຕອນນັ້ນເນາະທຸກຄົນເນາະ. ຮຽກວ່າມ້າງຮຽບຮ້ອຍແລ້ວ. ຕໍ່ໄປຈະແມ່ນມ້ຽນເນາະ, ກະກຽມປ່ຽນເສົາເນາະ. ດຽວຈະພາທຸກຄົນມາເບິ່ງເນາະ ມື້ນີ້ເສົາເຮືອນເນາະ ວ່າເປັນແນວໃດ ຈຶ່ງຕ້ອງໄດ້ມ້ຽນເຄື່ອງ ແລ້ວກະກຽມຊິປ່ຽນເສົາເນາະ. ອັນນີ້ກໍແມ່ນມຸມທີ່ວ່າຖ່າຍມື້ນັ້ນເນາະທຸກຄົນເນາະ, ທີ່ວ່າອັບເດດໃຫ້ທຸກຄົນເບິ່ງເນາະ. ມື້ນີ້ກໍຈະພາມາເບິ່ງເສົາເຮືອນທີ່ວ່າມັນແຕກມັນຮ້າວເນາະ. ກໍຄືຕົວນີ້ເລີຍເນາະທຸກຄົນເນາະ. ຜູ້ໃດວ່າປ່ຽນໄດ້ແດ່ເນາະ, ກໍຄືຕອນນີ້ແຜນຊິປ່ຽນເສົາເຮືອນເນາະ, ຖືວ່າຫຼາຍຕົ້ນເຕີບທີ່ວ່າມັນແຕກ. ນີ້ກໍແມ່ນເນາະ. ຜູ້ໃດທີ່ວ່າເຈີເຫດການແບບນີ້ບໍ່ເນາະ, ເສົາເຮືອນແຕກ ເສົາເຮືອນຮ້າວເນາະ, ເກີດຈາກສະພາບການໃຊ້ງານທີ່ວ່າດົນເຕີບເນາະທຸກຄົນເນາະ. ແລ້ວກະນ້ຳຖ້ວມແດ່ເນາະເຂດນີ້, ຈັ່ງຊັ້ນກໍເລີຍຊິໄດ້ປ່ຽນເສົາເນາະທຸກຄົນເນາະ. ອັນນີ້ກໍແມ່ນເສົາເນາະ, ກໍເລີຍໄດ້ມ້ຽນເຄື່ອງມ້ຽນຂອງມ້ຽນຕູ້ ຫຼາຍໆສິ່ງຫຼາຍໆຢ່າງເນາະ. ດຽວມື້ປ່ຽນເສົາແລ້ວຊິມາອັບເດດໃຫ້ທຸກຄົນເບິ່ງອີກຄັ້ງເນາະ. ເອົາ ຈັ່ງໃດກໍຂໍຝາກຕິດຕາມແດ່ເດີພີ່ນ້ອງເດີ. ໃນຕອນນີ້ກໍພວກເຮົາເນາະ ສອງຄົນນີ້ລະ ບໍ່ມີໃຜຫຼາຍດອກ, ກໍໄດ້ກະກຽມມ້ຽນເຄື່ອງເນາະ. ມື້ນີ້ກະຊິໄດ້ມາມ້ຽນຈຸດນີ້ເນາະ, ມ້ຽນຈຸດນີ້ ຫຼັງຈາກກ່ອນໜ້ານັ້ນຢູ່ກ້ອງຕາລ່າງເຮືອນເນາະ ທີ່ວ່າຮົກຫຼາຍ ກໍເລີຍເກັບອອກມາ. ອັນນີ້ກໍຈະເປັນໄຫເນາະ, ບາງພື້ນທີ່ກໍເອີ້ນອຸແອ່ງນ້ຳເນາະ ທີ່ວ່າໃສ່ເກັບນ້ຳ ຫຼືວ່າໃສ່ປາແດກແຕ່ກີ້ ໃນສະໄໝແຕ່ກີ້ເນາະ, ກໍໄດ້ເອົາອອກມາ. ທີ່ເຫັນຢູ່ນີ້ກໍແມ່ນເອົາອອກມາໃສ່ນ້ຳໄວ້ເດີທຸກຄົນເດີ, ອອກມາໃສ່ນ້ຳໄວ້ ກະກຽມສະຕັອກນ້ຳໄວ້ ເພື່ອທີ່ວ່າຊ່າງເພິ່ນຊິໄດ້ມາປ່ຽນເສົາມາຫຍັງເນາະ, ກໍຊິໄດ້ເອົານ້ຳໃຊ້ໃນການສົມປູນຫຍັງຕ່າງໆ. ໂອເຄ ເອົາ ຕໍ່ໄປຊິໄດ້ມ້ຽນຈຸດນີ້ເນາະ, ກະເອົາຄລິບວິດີໂອພາບບັນຍາກາດມາຝາກພີ່ຝາກນ້ອງຄືເກົ່າເນາະ. ກະເປັນຊ່ອງໃໝ່ເດີທຸກຄົນເດີ, ຊ່ອງຢູທູບໂຕນີ້ເປັນຊ່ອງໃໝ່, ຈັ່ງໃດກໍຝາກພີ່ນ້ອງຕິດຕາມພວກເຮົາສອງຄົນແດ່ເດີເນາະ. ໂອເຄ ເອົາ ເຮົາມາເບິ່ງນຳກັນເນາະ, ເປັນວິດີໂອຍາວ ເອັນຈອຍໄປນຳກັນເດີທຸກຄົນ. ກໍຖືວ່າແລ້ວໄປອີກຂັ້ນຕອນໜຶ່ງເນາະພີ່ນ້ອງ. ຕອນນີ້ກໍມີໂຕຫີນມາເສີມເນາະ ແລ້ວກໍເອົາຕຽງຢູ່ຫັ້ນອອກ. ສຳລັບໂຕຫີນນີ້ແມ່ນເອົາມາແຕ່ພຸ້ນເນາະ ຝັ່ງນັ້ນ ຂ້າງນັ້ນເນາະ ນອນໄວ້ຢູ່ ກໍເລີຍເອົາມາໃຊ້ເປັນປະໂຫຍດ. ກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຊ້ຳເນາະ ເພາະວ່າໄປຫາຄົນຂ້າງບ້ານເຂົາເຈົ້າມາຍົກຊ່ວຍເນາະ ມາຍົກຊ່ວຍ ຍ້າຍຊ່ວຍ ແລ້ວກໍໄຟຟ້າດັບແດ່ ແບັດໂທລະສັບກໍດັບ ກໍເລີຍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ກໍບໍ່ເປັນຫຍັງ ຂອບມຸກຂອບໃຈຫຼາຍພີ່ນ້ອງທີ່ເບິ່ງຄລິບວິດີໂອນີ້ຕັ້ງແຕ່ຕົ້ນຈົນຈົບເນາະ ແລ້ວກໍຝາກຕິດຕາມ ກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອໃນອະນາຄົດເຮົາຈະນຳວິດີໂອຕ່າງໆເນາະ ເປັນພື້ນບ້ານມາຝາກພີ່ຝາກນ້ອງຄືເກົ່າ. ໂອເຄ ບາຍບາຍພີ່ນ້ອງ ຂອບໃຈ.